ກວິຊາພາສາ ແລະ ວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດການແຂ່ງຂັນເວົ້າພາສາລາວສຳລັບນັກສຶກສາຕ່າງປະເທດ ຄັ້ງທີ 12. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍທ່ານອາຈານ ບົວສອນ ທຳມະຈັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ, ມີຄູອາຈານ ແລະ ນັກສຶກສາລາວ ແລະ ຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາຕ່າງປະເທດທີ່ກຳລັງສຶກສາພາສາວັດທະນະທຳລາວ ຢູ່ພາຍໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມສາມາດໃນການຮຽນຮູ້ພາສາວັດທະນະທຳລາວ, ໂດຍສະເພາະແມ່ນສີ່ທັກສະ ດ້ານການອ່ານ, ການເວົ້າ, ການຂຽນ ແລະ ການຟັງ. ຈຸດປະສົງຂອງງານເຮົາໃນມື້ນີ້ຖືວ່າມີຢູ່ສາມຈຸດປະສົງຕົ້ນຕໍ. ອັນທີໜຶ່ງກໍຄືເປັນການປະຕິບັດຕາມແຜນການຮຽນການສອນ ແລະກະແຜນການເຄື່ອນໄຫວກິດຈະກຳຂອງພາກວິຊາປະຈຳສົກ 2025-26 ແລະ ຈຸດປະສົງທີສອງກໍແມ່ນເພື່ອເປັນການສົ່ງເສີມ ແລະກະສະໜັບສະໜູນໃຫ້ແກ່ນັກສຶກສາຕ່າງປະເທດໃນການຮຽນພາສາລາວ, ໂດຍສະເພາະແມ່ນຫຼັກສູດກຽມ ແລະ ບຳລຸງພາສາລາວ. ແລະ ຈຸດປະສົງທີສາມກໍແມ່ນເພື່ອເປັນເວທີໃຫ້ນັກສຶກສາຕ່າງປະເທດໄດ້ສະແດງຄວາມຮູ້ຄວາມສາມາດ ແລະ ກໍຄວາມຮູ້ສຶກຂອງຕົນເອງຕໍ່ກັບການຮຽນພາສາວັດທະນະທຳລາວ ແລະ ກໍຄວາມຮູ້ສຶກທີ່ດຳລົງຊີວິດຢູ່ປະເທດລາວ. ຜົນໄດ້ຮັບຈາກກິດຈະກຳໃນຄັ້ງນີ້ກໍແມ່ນເປັນການໃຫ້ນັກສຶກສາຫັ້ນເນາະ ໄດ້ສະແດງຄວາມສາມາດຂອງເຂົາເຈົ້າ ຜ່ານຈາກການຮຽນພາສາວັດທະນະທຳລາວມາໄລຍະເກືອບໜຶ່ງສົກຮຽນ. ການແຂ່ງຂັນເວົ້າພາສາລາວໃນປີນີ້ ຈັດຂຶ້ນພາຍໃຕ້ຫົວຂໍ້ ເວົ້າດ້ວຍຄວາມຮັກ, ມັກດ້ວຍໃຈ, ຝັກໃຝ່ໃນຄວາມຮູ້, ສູ້ດ້ວຍຄວາມອົດທົນ ເພື່ອຜົນສຳເລັດໃນການຮຽນຂອງພວກເຮົາ. ເຊິ່ງຮູບແບບຂອງການແຂ່ງຂັນແມ່ນນັກສຶກສາແຕ່ລະຄົນໄດ້ມີການເລືອກຫົວຂໍ້ທີ່ກ່ຽວຂ້ອງຜູ້ລະໜຶ່ງຫົວຂໍ້ມານຳສະເໜີປາກເປົ່າ ເວົ້າພາຍໃນເວລາ 5 ນາທີ. ການແຂ່ງຂັນເວົ້າພາສາລາວນີ້ ເຮົາສາມາດປັບປຸງຄວາມສາມາດຂອງນ້ອງ ແລະ ເຮັດໃຫ້ນ້ອງມີກ້າຫານ ແລະ ພວກຂ້າພະເຈົ້າຢາກເອົາເຂົ້າຮ່ວມອີກ ເພື່ອປັບປຸງຕົວເອງໃຫ້ດີຂຶ້ນ. ເວົ້າຫົວຂໍ້ກ່ຽວກັບອາຫານພື້ນເມືອງ ແມ່ນຄືອາຫານລາວມີບາງຢ່າງຄືກັບອາຫານບ້ານເກີດຂອງຂ້ອຍ ໃຫ້ຮູ້ໃຫ້ມີຄວາມກ້າຫານນະ ໂດຍສະເພາະແມ່ນການເວົ້າແມ່ນໄປຝຶກຫຼາຍໆ ແລະ ຕ້ອງລົມກັນກັບຄົນລາວຫຼາຍ ຈຶ່ງສາມາດມາເວົ້າໄດ້. ການແຂ່ງຂັນໃນຄັ້ງນີ້ມີນັກສຶກສາຈາກສອງຫຼັກສູດ ຄືຫຼັກສູດຮຽນກຽມພາສາລາວ ແລະ ຫຼັກສູດບຳລຸງພາສາວັດທະນະທຳລາວ ທີ່ກຳລັງສຶກສາຢູ່ໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2025 ຫາ 2026. ມີນັກສຶກສາເຂົ້າຮ່ວມແຂ່ງຂັນຈຳນວນ 30 ຄົນ ທີ່ມາຈາກຫຼາຍປະເທດ ເຊັ່ນ ຈີນ, ມຽນມາ, ກຳປູເຈຍ ແລະ ສາທາລະນະລັດເກົາຫຼີ. ຜ່ານການແຂ່ງຂັນປາກົດວ່າ ລະບົບກຽມພາສາລາວຊະນະເລີດ ໄດ້ແກ່ຫ້ອງກຽມ ຕ ເວົ້າໃນຫົວຂໍ້ທີ່ມີຊື່ວ່າ ຄຸນສົມບັດຂອງການສຶກສາ. ສ່ວນວ່າລະບົບບຳລຸງພາສາວັດທະນະທຳລາວຊະນະເລີດ ໄດ້ແກ່ມະຫາວິທະຍາໄລຊົນເຜົ່າກຸຍໂຈວ ເຊິ່ງເວົ້າໃນຫົວຂໍ້ທີ່ມີຊື່ວ່າ ອາຫານບ້ານເກີດທີ່ຢູ່ລາວ.